ບັນທຶກຄະແນນ. ທົ່ງພຽງທີ່ມີເນື້ອທີ່ກວ້າງກວ່າໝູ່ ມີຂອງໄຂ່ ມີງອກງົວ ຫວັງວ່າຊິບໍ່ແມ່ນຊ້າງອາຟຣິກາ ງອກງົວ ເອົາໄປ ເອົາໄປໄດ້. ຂໍ້ສຸດທ້າຍນີ້ ທີມຊາ ໃສ ສະແດງຄວາມດີໃຈນຳນ້ອງໆ ຈ້າ ໂຮງຮຽນມັດທະຍົມສົມບູນວຽງຈັນ. ນັ້ນກໍສະແດງວ່ານ້ອງໆ ຈາກໂຮງຮຽນມັດທະຍົມສົມບູນວິທະຍາ ວຽງຈັນໂຮຈິມິນ ແມ່ນໄດ້ຮັບລາງວັນທີສອງ ຫຼືວ່າຮອງຊະນະເລີດ. ເອກ ສີທະວອນ ດາລະວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ ໄດ້ໃຫ້ກຽດມອບ. ຂໍຮຽນເຊີນ.